ກາບສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນໝົດສູ່ຄູ່ສູ່ຄົນ ບໍ່ວ່າທາງຝັ່ງລາວ ທາງຝັ່ງໄທ ຫຼື ຕ່າງປະເທດ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສະໝ່ຳອີກແລ້ວ. ປ້າ ເພິ່ນແປນໝົດ ພໍ່ເຖົ້າແບບໄມ້ຕັດພື້ນທີ່ຫາກະມາ. ສະບາຍດີພໍ່ເຖົ້າ ຫາກະມາບໍ່? ຫາກະມາແຕ່ເອົາໄມ້. ເອົາໄມ້ໄດ້ຈັກລົດ? ໄດ້ສອງລົດມື້ຫັ້ນນະ. ບໍ່ ເອີ ໄມ້ໃຫຍ່ອີ່ຫຼີນີ້ເນາະ ມື້ນີ້ເນາະ. ປ້າ ຍໍຂຶ້ນກໍຍັງພໍແຮງແມ່ນບໍ່? ເພິ່ນໄປຊ່ອຍ ອໍ ສາມ ເພິ່ນໄປຊ່ອຍ ເພິ່ນໄປຊ່ອຍສາມຕອນ. ບໍ່ ໃຜໄປຊ່ອຍແດ່? ເພິ່ນໄປຊ່ອຍສາມ ຕອນ. ອໍ ມີຜັກກັບມັນໝົກປາຊິວ. ເອີ ພໍໄດ້ກິນແລງ. ເອົາ ເໜັບ ເໜັບຜູກເດີ ອັນນີ້ໝົກປາຊິວ. ຂອບໃຈ. ມາແຕ່ບ້ານນາກອຍພຸ້ນແຫຼະ. ໄປບ້ານນາກອຍບໍ່ມື້ນີ້? ແມ່ນພຸ້ນ ທາງດົງເຫັນພຸ້ນ. ໄປເຮັດຫຍັງ? ຫາພໍ່ເຖົ້າເດ້ ນ້ອງ ນ້ອງຂອງພໍ່ເຖົ້າຄິດ ໄປແວ່ຫາລາວ ໄປຫຼິ້ນນຳລາວຊື່ ບໍ່ໄດ້ເຮັດວຽກກໍເລີຍ ແມ່ນ. ໂອ້ ນ້ອງຢູ່ພຸ້ນກໍມີ. ຢູ່ຂ້າງວັດນະ ແປວັດ. ເອີ ຄິດຕ້ອງເຫັນບ້ານນາກອຍໂຄກ ນັ້ນນະ. ແມ່ນ ຢູ່ຕໍ່ໜ້າວັດລະ ແມ່ນເບິດເລີຍນະ. ນ້ອງເພິ່ນຈະບໍ່ໄດ້ເຖົ້າແລ້ວນະ ນ້ອງ ເນາະ ນ້ອງ ນ້ອງບໍ່ເຖົ້າແລ້ວນະ. ນັ້ນແຫຼະຈັ່ງວ່າ ເອີ ແມ່ນ ແມ່ນນະ ເອົາໃຫ້ອັນນັ້ນ ເອົາໃຫ້ວັດ. ເອົາໃຫ້ວັດ. ເອົາໃຫ້ວັດ ມອບໃຫ້ວັດ. ນ້ອງສາວຜູ້ເຖົ້າແລ້ວນະ. ເອີ ອັນນັ້ນໝົກປາຊິວເດ້ ຖົງທາງໃນນະ. ເອີ ໝົກປາຊິວ. ອັນນັ້ນຮາກອັນຫອມເປ ເພິ່ນເອົາໃຫ້ ພໍໄດ້ເໜັບ ເອີ ເໜັບ ເໜັບປູກ. ເອີ ບາຍເຂົ້າກິນ. ໄດ້ອັນສອງລົດ. ໂອ້ ໄມ້ໃຫຍ່ອີ່ຫຼີໄມ້ນີ້ເນາະ. ເອີ ໂອ້ ໄດ້ປາຄໍ່ນ້ອຍໂຕໜຶ່ງ. ໂອ້ ປາ ຊຸມແຊວ ຊຸມແຊວຫຍັງກັນນີ້? ສະບາຍດີເດີສາວຫຼ້າ ສະບາຍດີນ້ອງທົງ ນ້ອງສາ ສາວນ້ອຍ. ໄປຂົນຟືນຊ່ອຍພໍ່ເຖົ້າບໍ່ນີ້? ແມ່ນ. ພໍ່ເຖົ້າລົງ. ເອີ ຢູ່ບ້ານລົດເດີ ໄອ້ທົງ ຂາຕັ້ງກ້ອງ. ເຮົາມາ ເຮົາມາປ່ຽນຢາງລົດໃຫ້ສາວແຫຼມ. ປ່ຽນຢາງລົດ. ເອີ ອໍ ມັນຮົ່ວ ເພື່ອຊິເອົາໄດ້ນີ້ກໍ ໂອ້ ເພື່ອຊິໄດ້ນີ້ກໍຈະວ່າຈະໄດ້ເອົາ ເຄື່ອນທີ່ເນາະ. ເອີ ສັ່ງເຄື່ອນທີ່ເດີພໍ່ແມ່ພີ່ນ້ອງ ຕິດຕໍ່ໄດ້ເລີຍ ເບີໂທນະ. ເບີໂທໄດ້ໃດ ເບີໂທ 70640 ເດີພໍ່ແມ່ພີ່ນ້ອງເດີ ຕິດຕໍ່ເລີຍ. ສັ່ງເຄື່ອນທີ່ເນາະ ຄັນມີແນວຈອດກໍຈອດເຢັນເລີຍກໍໄດ້. ແມ່ນ ແຕ່ວ່າ ຊິພາກັນໄປໃສບັດນີ້? ພາເພິ່ນໄປຊື້. ເອີ ເອົາ ໄປ ໄປກໍໄດ້ເທິງ. ທັງແປງທັງມ້າງກໍຢູ່ນີ້ໝົດເນາະ. ທັງແປງທັງມ້າງຢູ່ນຳກັນເບິດ. ປ້າ ໄມ້ບັກໃຫຍ່ ໄມ້ຫຍັງອັນນີ້? ໄມ້ຫຍັງເນາະ? ໄມ້ຫຍັງພໍ່ເຖົ້າ? ຊິໄປຢາມອັນກາລາດາບໍ່ນ້ອງທົງ? ແມ່ນ ວ່າຊິໄປຍ້າຍ ໄປຍ້າຍກ່ອນ ວ່າຊິໄປຍ້າຍ ບໍ່ໄດ້ໄປຍ້າຍ. ຄືບໍ່ໃສ່ບ່ອນນັ້ນ ມາໃສ່ນີ້ທາງຫຼັງເຮືອນພໍ່ເຖົ້າເຮົານີ້ ນົກຫຼາຍເດ້ ນົກກັນ ນົກກະຈອກວ່າ ບໍ່ແມ່ນນົກ ເອີ ໄດ້ໝົກປາຊິວ ມາແຕ່ບ້ານນາກອຍ ມັນໜ້ອຍດຽວ ມັນບໍ່ທົ່ວເຖິງກັນ. ປານັ້ນກໍເພິ່ນໃຫ້ ປາ ເອົ້າ ເຈົ້າຢາກ ເຈົ້າມາສິດໂລດຫັ້ນ ໃສ່ເດືອນແລ້ວກໍມາສິດໃນໜອງອ້າຍເດ້ ມາປັກເບັດແລ້ວກໍຖ່າຍຄລິບພ້ອມເອີຍ ໄດ້ກໍເອົາໄປກິນ ນັ້ນແຫຼະ. ເອີ ກໍເວົ້າກັບເຈົ້າຫັ້ນແຫຼະ. ອັນນີ້ກໍສິດເອົາບໍ່ນີ້ ກໍແມ່ປ້ານະມາສິດເອົາເບັດຢູ່ໃນ ເອີ ສິດໂລດ ແລ້ວບອກເຮົາຈະຈົນແລ້ວນີ້ ສິດກໍພໍໄດ້ກິນຢູ່ຊ່ວງນີ້. ຄືພໍ່ເຖົ້າຮູ້ແລ້ວມັນຊິດ. ຂອງອັນນັ້ນເຈົ້ານະເວລາ. ໂອ້ຍ ເຮົາເຈາະຮູລົງໄປກໍຊິດ ທາງນີ້ເນາະ. ເຈົ້າຜູ້ ໄໝ້ໄວອີ່ຫຼີເນາະ ໄໝ້ຂອງສາວນ້ອຍ. ເອົາໄປ ໄປ ໄປຍ້າຍອັນນັ້ນພຸ້ນ ແມ່ເຖົ້າກໍໄດ້ຂອງກິນກິນແລງແຫຼະ. ໄດ້ກິນແລງ. ໄດ້ປາຄໍ່ໂຕໜຶ່ງ. ໃຜເອົາໃຫ້ປາໂຕໜຶ່ງນະ? ອັນແມ່ເຖົ້າຄຳ. ເພິ່ນຊື້ບໍ່? ໂຕເພິ່ນ ເຮົານຶກວ່າໃສ່ລົດອອກໄປປ່າ. ເອົາ ຢາກ ຄັນບໍ່ມີຂອງຢູ່ຂອງກິນກໍມີໝາກເບັດອີ່ຫຍັງກໍມາປັກເອົາ. ກໍແນມເບິ່ງເຮືອນໃຫ້ອ້າຍເລີຍແຫຼະ ຄັນມາປັກເບັດປັກຫຍັງ. ບໍ່ໄດ້ເຄື່ອງເຈົ້າເສຍອີ່ຫຍັງ ບໍ່ໄດ້ຄືນດອກ. ຄືເຮົາກັບນ້ອງມັນແບບວ່າ ມີເລັກລວດບັກຫຼາຍໜຶ່ງ. ສະບາຍດີນ້ອງລາຕີ ພາກັນມາແຕ່ທາງໃດບັດນີ້? ຕິດຕໍ່ຊ່າງ ຊ່າງເຄື່ອນທີ່. ບໍ່ ເຮົາ ປ່ຽນໃສ່ ເຮົາອາສາມາປ່ຽນເອງ. ເພິ່ນປ່ຽນເປັນກໍໄດ້ ນຳຈະ ປ່ຽນໃຫ້ເລີຍເນາະ ດີແລ້ວ ເພື່ອຊິເອົາເລັກລວດອອກໄດ້ເດີ. ລົດໃຜສະຄັນນີ້? ໂອ້ຍ ມີໝົດທຸກຮູລົດນີ້ ນີ້ໆໆ. ເອົາມາແຕ່ບ້ານພຸ້ນ. ເຈົ້າສັງເກດວ່າມັນມີຮູນີ້. ບໍ່ມີລົດຂີ່ ເຮົາແຫຼະຂົ່ມລົງ ເຮົາຂົ່ມລົງ ເພາະວ່າ ນີ້ກໍພໍຂີ່ຢູ່ ພໍຂີ່ ລວດ ລວດ ເຮົາຕ້ອນຄຸມຕ້ອນຫຍັງຫັ້ນນະ ແລ້ວມັນຊິດັນໄປແທງກັບໄອ້ນີ້ ນີ້ມັນກໍເຮັດໃຫ້ມັນຮົ່ວ. ແມ່ນ ລວດສັ້ນໆແທງປັກ. ບັກຫຼາຍອັນນີ້ນັ່ງເອົາກໍແມ່ນເຮົາອອກ. ໂອ້ ເຈົ້າມີເຫຼັກງັດມີຫຍັງຄົບໝົດເນາະ. ບໍ່ ເຮົາຢືມ ຢືມບໍ່? ເຮົາຢືມຮ້ານແປງລົດ ເຂົາກໍຖ້າເຮົາຢູ່ນີ້. ເຮົາວ່າ ເອົາ ດຽວເຮົາຢືມໄອ້ເຫຼັກງັດນີ້ເດີວ່າ. ອໍ ລາວວ່າ ຢ່າໄປດົນເດີ. ໂດຍ ເໝືອນມືເລີຍ. ໂອ້ ໂອ້ ມັນຍັງອັນນີ້ຖິ້ມແລ້ວບໍ່ອັນນີ້? ຖິ້ມແລ້ວ ເຮົາດຶງອອກມາເລີຍ. ອັນນີ້ກໍເອົາໄປ ໂຕນ ອັນເຈົ້າກໍເອົາໄປ ບໍ່ໄດ້ເຫຼືອຫຍັງເບິດເລີຍ. ອັນນີ້ເຮົາຊື້ໃນງານບັນທາດ ມີອັນດຽວນີ້. ຂອງເຈົ້າແຮງໃຫຍ່ເນາະ ບັກໃຫຍ່ໜຶ່ງ. ໂອ້ ສູງ 2 ແມັດພຸ້ນ. ເຂົາຈະເອົາໄປພຽງເນາະ ເອົາໄປໃສ່ ບໍ່ເຫຼືອຫຍັງເລີຍ. ອັນນີ້ກໍມີນ້ຳພຽງ ມີເນາະ. ບໍ່ຮູ້ ໂອ້ ກາດ ບໍ່ແມ່ນດອກເນາະ ມັນໃຫຍ່ກວ່ານີ້. ບໍ່ແມ່ນຊ່ຳຫ້ອງປາແກ້ວບໍ່? ເທີຊ່ອງປາແກ້ວກໍຂຶ້ນເນາະ ເຫັນ ເຫັນ. ສະບາຍດີແມ່ເຖົ້າ. ສະບາຍດີ. ໂອ້ ໄດ້ຜັກມາແບ່ງໃຫ້ແມ່ເຖົ້າ ແບ່ງກັນເນາະແມ່ເຖົ້າ. ໄມ້ຫຼາຍແລ້ວບໍ່ ຮອດເຄິ່ງໜຶ່ງແລ້ວບໍ່ ຖ່ານເຈົ້ານະ? ຍັງແລ້ວ. ຍັງບໍ່? ໄມ້ຊ່ຳຂອງອີ່ປອກເລີຍ ທັນໄດ້. ອັນນີ້ເພິ່ນໄໝ້ໄວເນາະ ໄມ້ຢາກແຫ້ງໜ້ອຍໜຶ່ງເນາະ. ໄວໄດ້ອີ່ປອກ. ຝາກພໍ່ໆແມ່ໆເປັນກຳລັງໃຈແມ່ເຖົ້າຄຳ ທຸກຄົນຢູ່ໃນເຕົາຖ່ານແດ່ເດີ ພໍ່ແມ່ພີ່ນ້ອງ. ໂດຍ ມາຮອດນີ້ ບ່າວຈະໝ່ຳກໍຂໍຂອບບຸນຂອບຄຸນພໍ່ໆແມ່ໆ FC ທຸກທ່ານ ທີ່ເບິ່ງຄລິບບ່າວຈະໝ່ຳແຕ່ຕົ້ນຈົນຈົບ ໂດຍບໍ່ຂ້າມໂຄສະນາ ເພື່ອເປັນກຳລັງໃຈບ່າວຈະໝ່ຳເຮັດຄລິບໃໝ່ໆອອກມາໃຫ້ພໍ່ແມ່ພີ່ນ້ອງໄດ້ຮັບໄດ້ຊົມ. ຂໍໃຫ້ພໍ່ແມ່ FC ທຸກທ່ານຈົ່ງມີສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບ ຄິດສິ່ງໃດກໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ ທຳມາຄ້າຂາຍ ຊື້ໄດ້ຂາຍໝານ ເຮັດທຸລະກິດແນວໃດກໍປະສົບຜົນສຳເລັດໃນໜ້າທີ່ການງານ. ໂດຍ ຝາກພໍ່ໆແມ່ໆເປັນກຳລັງໃຈຄອບຄົວບ່າວຈະໝ່ຳ ກົດຕິດຕາມບ່າວຈະໝ່ຳ ກົດໄລກົດແຊ ຢ່າລືມກົດກະດິ່ງ ເພື່ອບໍ່ພາດຄລິບໃໝ່ໆຂອງບ່າວຈະໝ່ຳ. ບ່າວຈະໝ່ຳກໍຊິຂໍໂຕລາພໍ່ແມ່ພີ່ນ້ອງໄວ້ກ່ອນ ເຈີກັນຄລິບໜ້າ. ຂໍກ່າວຄຳວ່າສະບາຍດີ ສະບາຍດີ. ໄວຢູ່ເນາະແມ່ເຖົ້າເນາະ ໄໝ້ໄວຢູ່ເນາະ ເຮົາບໍ່ໄດ້ອັນນະ ລົມຫາກະຈູດ ຫາໄມ້ຫາຢາກແຫ້ງແດ່ແລ້ວ ເຮົາເບິ່ງ. ໄວໆ ຈະເລີຍຫ້ອງອີກຂອງຕາບຸນ ໄມ້ໄວ ຫາກະຈູດເຊົ້າວານນີ້ ມັນຄວັດໄດ້ສາມເຊົ້າ ມື້ອື່ນກໍໄດ້ຄວັດແລ້ວນີ້ ມື້ອື່ນກໍຄວັດອີກ.